ຊື່ຫຍັງນີ້? ອີອ້ອຍ. ຮະ? ອີອ້ອຍ. ອີອ້ອຍ. ອ້ອຍ. ຜູ້ຍິງ ເຂົາວ່າຜູ້ຊາຍເດ້. ຜູ້ຍິງ. ຜູ້ຍິງຈັກຄົນເອື້ອຍ? ສອງ. ສອງ. ອັນນີ້ກໍຜູ້ຍິງບໍ່? ໂດຍ. ເອົ້າ ເບິ່ງຄືຜູ້ຊາຍນີ້. ໂອ້ ເບິ່ງພໍ່ແມ່ພີ່ນ້ອງ ຂະໜາດເຮົາມາຢືນຢູ່ນີ້ກໍຍັງແບບ ປາດໂທ້ ຮ້ອນ. ນອນຮ້ອນແທ້ໆໄດ໋. ນອນກໍເຕັງກັນນະ ຄືນກະ. ໂອ້ ນີ້ໆ ພໍ່ແມ່ພີ່ນ້ອງ ໂອ້ຍ ຕາດີຕົນເດ້. ຕາດີຕົນລູກໆນີ້ແຫຼະ ປາດໂທ້ ດີຕົນດ້ວຍຄວາມ ໂອ້ ເວົ້າບໍ່ອອກເລີຍ ເຫັນຫຼານໆນ້ອຍນອນແບບນີ້ ຍາມກາງຄ່ຳກາງຄືນ ຝົນຕົກຟ້າຮ້ອງ ຈັກຊິນອນຈັ່ງໃດເນາະ. ເຕັງກັນນີ້ແຫຼະ. ນອນເຕັງກັນເລີຍ ພໍ່ແມ່ພີ່ນ້ອງ. ຫົກຄົນນອນ. ປາ ຫົກຄົນເດ້ ວ່າລູກຫ້າເດ້ ຫົກທັງແມ່. ຄົນທາງໃດລະເອື້ອຍ? ຂໍອະນຸຍາດຖາມ. ບອກໃຫ້ບໍ່? ທາງສາລະວັນ. ທາງສາລະວັນ. ປາດໂທ້ ບໍ່ແມ່ນໃກ້ໆເດ້ແມ່ພີ່ນ້ອງ. ອັນລູກໆນີ້ເວົ້າລາວລຸ່ມບໍ່ໄດ້ເລີຍ? ເວົ້າລາວເທິງບໍ່ໄດ້ເລີຍ? ບໍ່ໄດ້ ບໍ່ໄດ້. ໂອ້ ເວົ້າແຕ່ລາວລຸ່ມບໍ່? ເວົ້າແຕ່ລາວ ລາວສົດໆ ກໍລາວກໍລາວ. ຍັງວ່າຢູ່ ຜູ້ໃຫຍ່ນີ້ ຄົນບໍ່ຄືເຂດແຖວນີ້ເລີຍ. ຊິອອກທາງຄົນໜ້າຕາຄົມຫັ້ນນະ. ໜ້າທັງດັງຄົມວ່າຊັ້ນເຖາະ. ອັນນີ້ ໂອ້ ອັນນີ້ຄືບັນຫາຫຼັກໆຂອງປະເທດລາວກໍວ່າໄດ້. ເວົ້າງ່າຍໆຊະ ຄູ່ມື້ນີ້ ເອົາຜົວ ບໍ່ແມ່ນ ເອົາເມຍ ແລ້ວບໍ່ມີຄວາມຮັບຜິດຊອບ. ແມ່ນ. ແຖມເຈົ້າຂອງກໍມາຕິດເຫຼົ້າຕິດຢາ ແລະເຮັດໃຫ້ຄອບຄົວພັງທະລາຍ. ຜູ້ທີ່ຮັບພາລະກໍຄືແມ່ ແມ່ຂອງລູກ ເມຍຫັ້ນແຫຼະ. ຄືແບບນີ້ແຫຼະ ໄປພີ່ນ້ອງນີ້ ຕິດເຫຼົ້າຕິດຢາ ເຫຼົ້ານີ້ກໍບໍ່ປານໃດ ແຕ່ຕິດຢາແລ້ວມັນຢາກເສຍຄົນແຫຼະເນາະ. ຫຼິ້ນເພາະ. ສຳບາຍດີພໍ່ແມ່ພີ່ນ້ອງ ສະຫວັດດີຄັບທ່ານຜູ້ຊົມ ແລະ ສຳບາຍດີພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດເນາະ. ມື້ນີ້ບ່າວນົງຊິພາມາເບິ່ງເຮືອນຂອງເອື້ອຍນວນ ພໍ່ແມ່ພີ່ນ້ອງ. ເຮືອນຂອງເອື້ອຍນວນ ເພິ່ນອາດຈະຢູ່ນຳລູກເນາະ ເພິ່ນຢູ່ນຳລູກ ພໍ່ແມ່ພີ່ນ້ອງ. ຊ່ວງນີ້ກະ ໂອ້ ແຖວນີ້ມີເຂດຫຼາຍເຂດ ພໍ່ແມ່ພີ່ນ້ອງ ທີ່ເພິ່ນຍັງດ້ອຍໂອກາດ ພີ່ນ້ອງເອີຍ. ດຽວຊິໄປຖາມເພິ່ນເນາະ. ໄປ ໄປພີ່ນ້ອງ ຝາກກົດໄລກົດແຊ ກົດຕິດຕາມແດ່ເດີ. ໄດ້ບໍ່? ມາໜ້ອຍ. ສະບາຍດີອ້າຍ. ສະບາຍດີ ອ້າຍເປັນຜົວເອື້ອຍນວນບໍ່? ບໍ່ ອ້າຍ. ອ້າຍ. ໂອ້ ໂອ້ ສະແດງວ່າເອື້ອຍນວນນະມາຢູ່ນຳອ້າຍບໍ່? ໂອ້ ໂດຍ ນັ້ນນະ ເພິ່ນມາຢູ່ນຳອ້າຍ. ເອື້ອຍນວນເພິ່ນມີລູກຈັກຄົນ? ນີ້ ຫ້າຄົນ. ຫ້າຄົນເລີຍບໍ່? ໂອ້ ອັນນີ້ເຮືອນອ້າຍບໍ່? ໂດຍ. ໂອ້ ອັນນີ້ຄືເຮືອນອ້າຍ. ອ້າຍຊື່ຫຍັງນໍ? ນົງ. ຊື່ນົງ. ໂດຍ. ໂອ້ ຫ້ວຍ ຊື່ກໍມາຄືເຮົາແທ້ເນາະ ບາດນີ້ເນາະ. ເພິ່ນກໍຊື່ນົງ ອ້າຍເພິ່ນກໍຊື່ນົງເວີຍພີ່ນ້ອງ. ປາດ ຕ້ອງບັງເອີນມາພໍ້ກັນອີ່ຫຼີ ເພິ່ນຊື່ນົງຄືກັນເວີຍພີ່ນ້ອງ. ອັນນີ້ຄືເຮືອນຂອງເພິ່ນ ເພິ່ນຢູ່ກັນ. ໂອ້ ເອື້ອຍນວນກໍຢູ່ເທິງຄືກັນບໍ່? ຢູ່ນີ້ ຢູ່ລຸ່ມນີ້. ໂອ້ ຢູ່ລຸ່ມນີ້ເນາະ. ໂອ້ ໂອ້ ນອນກັບລູກຫ້າຄົນເລີຍວ່າຢູ່ລຸ່ມ. ອ້າຍນີ້ກະມີຄອບຄົວແລ້ວ? ບໍ່ ຜູ້ດຽວ. ໂອ້ ພໍ່ແມ່ເສຍໝົດແລ້ວ. ພໍ່ແມ່ເສຍເບິດແລ້ວ ຢູ່ຜູ້ດຽວ. ມີອ້າຍນ້ອງ ເອື້ອຍນ້ອງກັນສອງຄົນນີ້ບໍ່? ສາມ. ສາມ. ເມຍຢູ່ພຸ້ນ. ໂອ້ ຄຳຕອງຫຼອງພຸ້ນ. ຄຳຕອງຫຼອງ ພໍ່ແມ່ພີ່ນ້ອງ ໄກເດ້. ໄກເຕີບ. ສະແດງວ່າເພິ່ນນະຢູ່ ອັນ ສອງເອື້ອຍນ້ອງ ສອງອ້າຍນ້ອງເນາະ ເພິ່ນເປັນອ້າຍນະ ເປັນນ້ອງວ່າຊັ້ນເຖາະ. ນ້ອງມາຢູ່ລຸ່ມ ອ້າຍຢູ່ເທິງ ເພາະວ່າ ຢ້ານຜິດຜີ. ຢ້ານຜິດຜີ ຢ້ານຜິດຮີດຜິດຄອງ ຮີດຄອງປະເພນີທາງກວຍບລູວ່າຊັ້ນເຖາະ. ເພາະວ່າມີຮີດມີຄອງ ໄດ້ຍິນເພິ່ນວ່າຈັ່ງຊັ້ນດອກ. ທາງນີ້ສ່ວນຫຼາຍຈະມີຜີຫຼາຍ ປະເພນີເພິ່ນນັ້ນລະເນາະ. ເພາະວ່າເພິ່ນມີຜົວແລ້ວ ມີລູກແລ້ວ ເພິ່ນກໍເລີຍຕ້ອງລົງເຮືອນວ່າຊັ້ນເຖາະເນາະ. ເຂົາປະກັນແລ້ວ. ເຂົາປະກັນແລ້ວ ປະກັນແລ້ວໄປຢູ່ນຳອ້າຍນີ້. ດຽວຊິໄປຖາມນີ້ ຄືຊິເປັນລູກຂອງເພິ່ນແຫຼະພີ່ນ້ອງ ຜູ້ນ້ອຍໆນີ້. ເຫັນເອື້ອຍນວນຢູ່ທາງພຸ້ນແຫຼະ ໄປ. ໂອ້ ສຳບາຍດີ ສຳບາຍດີເອື້ອຍ ສຳບາຍດີ ສຳບາຍດີ ສຳບາຍດີເບິດສູ່ຜູ້ສູ່ຄົນ ເດີ ສຳບາຍດີຫຳ ສະບາຍດີ ອ້າວ ນີ້ກໍສຳບາຍດີຄືກັນ ປາດໂທ້ ມີແຕ່ຜູ້ໜ້າຕາດີໆ ຊື່ຫຍັງນີ້? ອີອ້ອຍ ຮະ? ອີອ້ອຍ ອີອ້ອຍ ອ້ອຍ ຜູ້ຍິງ ເຂົາວ່າຜູ້ຊາຍເດ້ ຜູ້ຍິງ ຜູ້ຍິງຈັກຄົນເອື້ອຍ? ສອງ ສອງ ອັນນີ້ກໍຜູ້ຍິງບໍ່? ໂດຍ ເອົ້າ ເບິ່ງຄືຜູ້ຊາຍ ເອີຍ ຄິດວ່າຜູ້ຊາຍ ເອົ້າ ດຽວຊິຖາມເດີບາດ ໜ້າຕາສົດໃສປອຍລອຍຢູ່ ພໍ່ແມ່ພີ່ນ້ອງ ອັນນີ້ຄືເອື້ອຍນວນ ພໍ່ແມ່ພີ່ນ້ອງ ແມ່ນບໍ່? ໂດຍ ເອື້ອຍນວນເນາະ ເພິ່ນມີລູກຢູ່ຫ້າຄົນ ພໍ່ແມ່ພີ່ນ້ອງ ເສຍດາຍເພິ່ນບໍ່ໄດ້ອັນນີ້ ເພາະວ່າເຮືອນເພິ່ນຢູ່ຂ້າງໆນີ້ແຫຼະ ເອື້ອຍນວນນີ້ມີຄອບຄົວແລ້ວ ໂດຍ ແຕ່ວ່າຢ່າຮ້າງກັນບໍ່? ໂດຍ ໂອ້ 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 ຢ່າຮ້າງກັນ ຄົນທາງໃດລະເອື້ອຍ? ຂໍອະນຸຍາດຖາມ ບອກໃຫ້ບໍ່? ທາງສາລະວັນ ທາງສາລະວັນ ປາດໂທ້ ບໍ່ແມ່ນໃກ້ໆເດ້ ພໍ່ແມ່ພີ່ນ້ອງ ອັນລູກໆນີ້ເວົ້າລາວລຸ່ມບໍ່ໄດ້ເລີຍ ເວົ້າລາວເທິງບໍ່ໄດ້ເລີຍ ບໍ່ໄດ້ ບໍ່ໄດ້ ໂອ້ ເວົ້າແຕ່ລາວລຸ່ມບໍ່? ເວົ້າແຕ່ລາວ ລາວສົດໆ ຂອງລາວກໍລາວ ຍັງວ່າຢູ່ ຜູ້ໃຫຍ່ນີ້ ຄົນບໍ່ຄືເຂດແຖວນີ້ເລີຍ ຊິອອກທາງຄົນໜ້າຕາຄົມຫັ້ນນະ ໜ້າທັງດັງຄົມວ່າຊັ້ນເຖາະ ອັນນີ້ກໍຄືກັນເນາະ ອັນນີ້ຄືລູກຂອງເພິ່ນແມ່ພີ່ນ້ອງ ໂອ້ ປະກັນຈັກປີແລ້ວເອື້ອຍ? ຂໍອະນຸຍາດ ໄດ້ແລ້ວ 2 ເດືອນ ໂອ້ ໝາດໆ ຕົວນີ້ເວີຍເນາະ ຫາກໍປະກັນ 2 ເດືອນ ປ້າ ແຕ່ກ່ອນນະຢູ່ເຮືອນຜົວບໍ່? ແມ່ນ ໂອ້ ແຕ່ກ່ອນນະຢູ່ເຮືອນຜົວທາງສາລະວັນພຸ້ນເນາະ ໂດຍ ແລ້ວເປັນຈັ່ງໃດຄືໄດ້ປະກັນ? ຂໍອະນຸຍາດອີກເທື່ອໜຶ່ງ ເພິ່ນຫຼິ້ນຢາຕິດຢາ ໂອ້ ໂອ້ ອັນນີ້ຄືບັນຫາ ບັນຫາຫຼັກໆຂອງປະເທດລາວກໍວ່າໄດ້ ແມ່ນ ເວົ້າງ່າຍໆຊະ ຄູ່ມື້ນີ້ ເອົາຜົວ ບໍ່ແມ່ນ ເອົາເມຍ ແລ້ວບໍ່ມີຄວາມຮັບຜິດຊອບ ແມ່ນ ແຖມເຈົ້າຂອງກໍມາຕິດເຫຼົ້າຕິດຢາ ແລະເຮັດໃຫ້ຄອບຄົວພັງທະລາຍ ຜູ້ທີ່ຮັບພາລະກໍຄືແມ່ ແມ່ຂອງລູກ ເມຍຫັ້ນແຫຼະ ຄືແບບນີ້ແຫຼະ ໄປພີ່ນ້ອງນີ້ ຕິດເຫຼົ້າຕິດຢາ ເຫຼົ້ານີ້ກໍບໍ່ປານໃດ ແຕ່ຕິດຢາແລ້ວມັນຢາກເສຍຄົນແຫຼະເນາະ ຫຼິ້ນເພາະຫຼິ້ນໄພ້ ຫຼິ້ນເພາະຫຼິ້ນໄພ້ ການພະນັນນີ້ແຫຼະ ຄັນຮູ້ຈັກເຈົ້າຂອງຕິດ ຫຼືເຈົ້າຂອງອັນນັ້ນກະຍັບຍັ້ງ ແບບບໍ່ໃຫ້ຫຼິ້ນຫຼາຍ ກໍຍັງໄຄເນາະ ອັນນີ້ແຫຼະ ບາງເທື່ອຈັກວ່າ ຕັ້ງສະຕິບໍ່ໄດ້ ຕັ້ງສະຕິບໍ່ໄດ້ ປະລູກປະເມຍ ຈັກເຂົາຢູ່ຈັ່ງໃດ ກິນຈັ່ງໃດ ແລ້ວບັດນີ້ຄວາມທຸກນະ ມັນຊິມາຕົກ ມາຢູ່ນຳເອື້ອຍ ເອື້ອຍເພິ່ນ ຫຼືແມ່ຂອງລູກ ຫຼືເມຍຂອງເຮົານີ້ແຫຼະ ມັນຊິເປັນຈັ່ງຊີ້ສ່ວນຫຼາຍເນາະ ຕາມທີ່ເຫັນສັງຄົມໄປແຕ່ລະບ່ອນແຕ່ລະບ້ານໄປພີ່ນ້ອງ ຢ່າຮ້າງກັນ ແມ່ຫັ້ນແຫຼະ ຢ່າຮ້າງກັນ ຫຼັກໆກໍເລື່ອງຢາ ໂອ້ ອັນຕະລາຍເດ້ພີ່ນ້ອງ ຄິດຮອດພໍ່ຢູ່ບໍ່ຫຳ? ຮະ? ຄິດຮອດຢູ່ບໍ່? ຄິດຮອດຢູ່ບໍ່ຫຳ ຜູ້ທາງຫຼັງ? ບໍ່ ອ້າຍ ພໍ່ກັບ ບໍ່ຄິດຮອດ ຜູ້ນີ້ເດ້ ນາ ຄິດຮອດພໍ່ຢູ່ບໍ່? ຄິດຮອດ ລາວລຸ່ມກໍຍັງເວົ້າບໍ່ໄດ້ຈັກຄຳເລີຍບໍ່? ເພາະວ່າຫາກະມາເນາະ ຫາກະມາພໍ່ພີ່ນ້ອງ ຫາກະມາຢູ່ພີ້ຈັກເດືອນ? 2 ເດືອນ ໂອ້ ສະແດງວ່າເອື້ອຍປະກັນຕັ້ງແຕ່ຢູ່ສາລະວັນແລ້ວມາຢູ່ພີ້ເລີຍ ໂດຍ ໂຕ ສະແດງວ່າເພິ່ນນີ້ກະໜັກອີ່ຫຼີ ແມ່ນ ນີ້ເຮືອນຂອງເພິ່ນ ພໍ່ແມ່ພີ່ນ້ອງ ໂອ້ຍ ຕາດີຕົນ ເພິ່ນຢູ່ໃນນີ້ຫ້າ ຫົກ ທັງແມ່ນັ້ນແຫຼະ ວ່າຊັ້ນຊະເນາະ ຫົກຄົນໂລດ ຫຼັງຄາກໍເອົາອັນນີ້ມຸງ ຄັນໄປຢູ່ຕອນນີ້ນະ ຄື ປາດໂຕ ຄືກັບຢູ່ໃນເຕົາອົບ ຮ້ອນ ເຫື່ອແຕກສະໆໂລດແບບນີ້ ນອນບໍ່ໄດ້ກາງເວັນ ກາງເວັນອາໄສມາຢູ່ນີ້ເນາະ ໂດຍ ອາໄສຕົ້ນມະຂາມນັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ຕາດີຕົນ ເຂົ້າປາອາຫານກໍ ພໍມີຢູ່ມີກິນຢູ່ບໍ່ເອື້ອຍ? ເພິ່ນຊ່ວຍເຫຼືອ. ໂອ້ ທາງໃດເພິ່ນຊ່ອຍ ທາງໃດ? ສາວໜຸ່ມ. ສາວໜຸ່ມ. ສາວບຸນເນາະ ສາວບຸນເນາະ. ສາວບຸນມາບໍ່? ໂດຍ. ຫຼືສາວບຸນຊື່ ໆ? ສາວບຸນຊື່ ນັ້ນແຫຼະ. ໂອ້ ຄົນທາງໃດ? ຈັກ ຈັກ ບໍ່ໄດ້ຖາມ. ໂອ້ ທາງແກ້ງກອກ. ທາງແກ້ງກອກ. ໂອ້ຍ ບັກຫຳຮູ້ຕົວນີ້. ບັກຫຳຮູ້ໄດ໋. ບໍ່ໄດ້ຖາມ ຈັກແຕ່ຊື່. ສະແດງວ່າບັກຫຳຈື່ດີ. ມາແຕ່ທາງແກ້ງກອກກໍທາງແກ້ງກອກເນາະ. ມາທາງສະຫວັນກໍທາງສະຫວັນ. ໂອ້ ເພິ່ນຊ່ອຍເທື່ອລະຈັກສອບເອື້ອຍ? ເພິ່ນໃຫ້ເຂົ້າສອງສອບ. ປ້າ ເຂົ້າສານຫຼືເຂົ້າອັນນີ້? ເຂົ້າສານ. ເຂົ້າສານສອງສອບ ກໍຕົກປະມານ ພັນກວ່າ. ແຕ່ໝໍ້ໜຶ່ງກັບກະຄຸຍັງທັນໄດ້ ກະໂຄກ. ໂອ້ ທີ່ບໍ່ມີກໍຄືໝໍ້ໜຶ່ງ ໝໍ້ແຫ້ງ ແຕ່ກະໂປະເຄື່ອງໃຊ້ໃນຄອບຄົວວ່າຊັ້ນຊະເນາະ. ພໍ່ແມ່ພີ່ນ້ອງ ເພິ່ນບໍ່ມີ ມີເງິນຊື້ ໝໍ້ແຫ້ງແຕ່ກະໂປະ. ເພິ່ນບໍ່ມີໂຄກ ຢາກ ນີ້ແຫຼະ ກໍຄືຖ້ວຍໂອຊາມທີ່ໃຊ້ໃນເຮືອນນັ້ນເນາະ. ເພິ່ນຍັງບໍ່ມີ ເພາະວ່າເພິ່ນຫາກໍຍ້າຍມາຈາກສາລະວັນວ່າຊັ້ນເຖາະ. ເພິ່ນປະຢ່າກັນກັບຜົວ ດ້ວຍເຫດຜົນຫຼາຍປະການນັ້ນແຫຼະ. ເພິ່ນກໍປະກັນເນາະ. ອາດຈະ ອັນນີ້ກໍບໍ່ກ້າວກ່າຍກັນເນາະ. ທາງຄອບຄົວເພິ່ນມີເຫດຜົນດອກໃນການປະຢ່າກັນເນາະ. ຕໍ່ ຄັນໃນແຕ່ເອື້ອຍບຸນມາ ເພິ່ນມາຊ່ອຍເນາະ. ເຂົ້າສອງສອບໃຫ້ພີ່ນ້ອງ. ເພິ່ນມາດົນແລ້ວບໍ່ເອື້ອຍ? ກະເຫິງແລ້ວ. ໂອ້ ບໍ່ແມ່ນເບິດແລ້ວບໍ່ຈັກເຂົ້າ? ຍັງກໍບໍ່ຫຼາຍ. ໂອ້ ຍັງກໍບໍ່ຫຼາຍ ຍັງເຫຼືອເຄິ່ງໜຶ່ງ. ບັດອ້າຍເພິ່ນເດ້ ທາງອ້າຍກໍກິນນຳກັນບໍ່? ໂອ້ ອ້າຍກໍກິນນຳນ້ອງ ສະແດງວ່າເພິ່ນກໍລ້ຽງຫົກຊີວິດບໍ່ໄດ້ພໍ່ພີ່ນ້ອງ ຫ້າ ຫົກ ເຈັດພຸ້ນແຫຼະເນາະ ເຈັດຄົນ. ໂອ້ຍ ຕາດີຕົນເດ້ເນາະ. ອັນນີ້ກໍຄືເຮົາກໍມາຖ່າຍເປັນອັນນີ້ ເປັນສະພານບຸນວ່າຊັ້ນເຖາະ. ເຮົາອາດຈະບໍ່ໄດ້ມາຊ່ອຍ ແຕ່ວ່າຫາມີຜູ້ຫຼັກຜູ້ໃຫຍ່ເພິ່ນມາເຫັນມາເບິ່ງ ຊື້ເຂົ້າສານອາຫານແຫ້ງໄປໃຫ້ເອື້ອຍເພິ່ນແດ່ ມາໃຫ້ນ້ອງ ມາໃຫ້ນີ້ແຫຼະ ນ້ອງໆເພິ່ນນີ້ ພໍໄດ້ກິນ. ຫາມີຜູ້ເຫັນ ຫາມີຜູ້ມີຈິດໃຈຢາກມາຊ່ອຍເອື້ອຍຫັ້ນນະ. ບໍ່ແມ່ນວ່າເຮົາມາຖ່າຍແລ້ວຊິໄດ້ນຳເຮົາໂລດໃດ໋. ຍັງເດີ. ຢ່າຟ້າວຫວັງນຳເຮົາໄດ໋. ເຮົາກໍຄືນະ ເຮົາມາຖ່າຍໃຫ້ເຂົາເບິ່ງກ່ອນ. ບາງເທື່ອຊິມີຜູ້ຫຼັກຜູ້ໃຫຍ່ ຄິດອີ່ຕົນວ່າຊັ້ນເຖາະ ອີ່ຕົນລູກໆນີ້ແຫຼະ ສີ່ຫ້າຄົນ. ຈັກຄົນກໍລູກຫ້າຄົນບໍ່? ຜູ້ໜຶ່ງໄປໃສ? ໄປຮຽນ. ໂອ້ ຮຽນ. ຜູ້ຊາຍເບິດບໍ່? ຜູ້ຊາຍສາມ. ຜູ້ຊາຍສາມ ອັນນີ້ຜູ້ຍິງ ຜູ້ຊາຍ 10. ຈັກປີແລ້ວລະ? ມີໄດ້ 5 ປີ. ຜູ້ນອນໃນອູ່ເດ້? 12 ນັ້ນ. 12 ປີ. ບັກຫຳຄືບໍ່ໄປໂຮງຮຽນແທ້ນຳ? ບໍ່ໄດ້ໄປ. ບໍ່ຢາກໄປເນາະ. ໄປຂຸດຈິລໍ. ໂອ້ ໄປຂຸດຈິລໍ. ປາດໂທ້ ຈັກວ່າຊິເປັນໄຂ້ບໍ່ຈັກ ຫຼານນ້ອຍ. ໄຂ້. ອາກາດມັນຮ້ອນ. ພາໄປເບິ່ງໃນເຮືອນໄດ້ບໍ່? ໄດ້. ເລີຍ ອາເລີຍ ໃຫ້ອາເລີຍກໍໄດ້. ພໍ່ແມ່ພີ່ນ້ອງ ນີ້ກະເຮືອນເພິ່ນເນາະ. ເອົາຜ້າຂຶ້ນກໍໄດ້. ປາດໂທ້ ເບິ່ງພໍ່ແມ່ພີ່ນ້ອງ ຂະໜາດເຮົາມາຢືນຢູ່ນີ້ກໍຍັງແບບ ປາດໂທ້ ຮ້ອນ. ນອນຮ້ອນແທ້ໆໄດ໋ນີ້. ນອນກໍເຕັງກັນນະ ຄືນກະ. ໂອ້ ນີ້ໆ ພໍ່ແມ່ພີ່ນ້ອງ ໂອ້ຍ ຕາດີຕົນເດ້. ຕາດີຕົນລູກໆນີ້ແຫຼະ ປາດໂທ້ ດີຕົນດ້ວຍຄວາມ ໂອ້ ເວົ້າບໍ່ອອກເລີຍ ເຫັນຫຼານໆນ້ອຍນອນແບບນີ້ ຍາມກາງຄ່ຳກາງຄືນ ຝົນຕົກຟ້າຮ້ອງ ຈັກຊິນອນຈັ່ງໃດເນາະ. ເຕັງກັນນີ້ແຫຼະ. ນອນເຕັງກັນເລີຍ ພໍ່ແມ່ພີ່ນ້ອງ. ຫົກຄົນນອນ. ປາ ຫົກຄົນເດ້ ວ່າລູກຫ້າເດ້ ຫົກທັງແມ່. ໂອ້ ບັກຫຼ້ານອນຫຼັບຢູ່ບໍ່ແຕ່ລະຄືນ? ຫຼັບໆຕື່ນໆບໍ່? ແມ່ນບໍ່? ເວົ້າໂລດ. ຫຼັບແດ່ບໍ່ຫຼັບແດ່ເນາະ ຫຼືບັກຫຼ້າມັນບໍ່ຮູ້ດອກ ຫຼັບຢ່າງດຽວ. ຕາດີຕົນເດ້. ອັນນີ້ກະ ຂອງອ້າຍບໍ່ໃຫ້ ພວກອັນນີ້ ຜ່າເອງ. ໂອ້ ຜ່າເອງ. ອັນນີ້ກໍບໍ່ແມ່ນແປ້ນເວີຍ ພໍ່ແມ່ພີ່ນ້ອງ ບໍ່ແມ່ນແປ້ນ ແມ່ນແປ້ນ. ແປ້ນກໍແບບວ່າ ມັນຂະລຸກຂະລິກ ມັນບໍ່ໄດ້ພຽງກັນເລີຍ ພໍ່ແມ່ພີ່ນ້ອງ. ໂອ້ ປິ່ນຫົວມາທາງໃດ ທາງນີ້? ທາງພີ້. ປິ່ນຫົວທາງນີ້. ໂອ້ຍ ຄັນເອົາຕົວນີ້ມາທາງນີ້ ຄືຊິຄັກເລີຍເດ້. ເອົາຕົວນີ້ເປັນໝອນເລີຍ. ປິ່ນຕີນມາທາງນີ້. ເອີຍ ເຂົ້າສານໃສລະ ເຂົ້າສານ? ໂອ້ ເຫຼືອສອບໜຶ່ງ ຄືຊິບໍ່ຮອດສອບ ອັນນີ້ເຫຼືອເຄິ່ງໜຶ່ງບໍ່ຈັກເນາະ. ຜ້າຫອກຜ້າຫົ່ມເດ້ເອື້ອຍ ມີບໍ່? ນີ້ແຫຼະຜ້າຫົ່ມ. ຜ້າຫົ່ມສີຂາວນີ້ບໍ່? ຜືນດຽວກັບຊອກຜືນກັບ ໂອ້ ຜືນດຽວ ອີກຜືນໜຶ່ງຕາກຢູ່. ພວກໝອກພວກໝອນເດ້ຊັ້ນ? ໝອນສອງ ໝອນສອງໃບ. ໂດຍ. ໂອ້ ຍັງຫຼາຍ. ຍັງຫຼາຍກໍມັນເກົ່າບໍ່ຈັກລະ. ປ້າ ຕາດີຕົນນີ້ເລີຍ ໄປພີ່ນ້ອງ ນອນກັນໃສ່ລາຍ ປິ່ນຫົວມາທາງນີ້ເບິດ. ລູກນອນທາງນີ້ກໍກິ້ງໄປທາງພຸ້ນເບິດແຫຼະ ເຕັງແມ່ເພິ່ນແຫຼະ ເຕັງນ້ອງເຕັງນຸ່ງ. ເອົ້າ ອັນນີ້ຄືເຮືອນເອື້ອຍນວນເນາະ. ໂອ້ຍ ຕາດີຕົນຢູ່ເພິ່ນນະ. ອັນນີ້ຄືຜ້າຫົ່ມເພິ່ນ ທີ່ເພິ່ນຕາກ ຜ້າຫົ່ມຕົວນີ້ກໍອາດຈະປູນອນ ແຕ່ກໍໃຫ້ລູກໆຕຸ້ມ ໂຕສີຂາວອາດກະຕຸ້ມໃຫ້ເພິ່ນນະ. ປ້າ ເອົ້າ ເປັນຈັ່ງໃດກະຂອບມົກຂອບໃຈເດີ ພໍ່ແມ່ພີ່ນ້ອງ ກົດແຊເພື່ອເປັນສະພານບຸນໃຫ້ບ່າວນົງ ໃຫ້ຫຼານນ້ອຍແດ່. ຕາດີຕົນຫຼານນ້ອຍທີ່ເພິ່ນມາແຕ່ທາງໄກວ່າຊັ້ນເຖາະ ເພື່ອມາຢູ່ນຳແມ່ ແມ່ກໍຄືເຫັນນີ້ແຫຼະ ເຮືອນເພິ່ນກໍຊ່ຳຢູ່. ໂອ້ຍ ຕາດີຕົນ ເພິ່ນກໍເອົາຜ້າໃບມາອັນນີ້ ເພິ່ນກະ ລູກເພິ່ນກະບໍ່ແມ່ນຄົນແຖວນີ້ເພິ່ນ ພີ່ນ້ອງ ລູກເພິ່ນກະພຸ້ນ ຄົນທາງສາລະວັນພຸ້ນນະ ໄກເຕີບ. ສາລະວັນ. ໂຕ ລູກເພິ່ນນີ້ເວົ້າພາສາລາວ ລາວເທິງເກືອບບໍ່ໄດ້ເລີຍເນາະ. ບໍ່ໄດ້ເລີຍ. ເວົ້າລາວເທິງບໍ່ໄດ້ ເວົ້າແຕ່ລາວລຸ່ມ. ໜ້າຕາກໍ ເອົາຢາໃຫ້ນ້ອງ. ກຳລັງເປັນຕາແພງໄປພີ່ນ້ອງ. ໜ້າຕາກຳລັງເປັນຕາແພງ ຄືຊິ ບໍ່ມີໝູ່. ຮະ? ບໍ່ມີໝູ່. ຮອດບ່າຍໄປໂຮງຮຽນເດີ. ໃຜໄດ້ໄປ? ບັງຫຳໄປບໍ່? ປໍໃດແລ້ວລະ? ປໍໃດລະ? ປໍໜຶ່ງ. ປໍໜຶ່ງ. ສະຫຼາດນີ້ ສະຫຼາດ ຮຽນເກັ່ງເດີ ຕັ້ງໃຈຮຽນ. ໂຕຢູ່ນຳແມ່ເດ້ບັດນີ້ ໃຜຊິລ້ຽງແມ່ບັດໃຫຍ່ເອົາ? ຜູ້ນັ້ນບໍ່? ເຈົ້າຊື່ຫຍັງກະຫຳ? ຈອຍ. ຈອຍ. ບັກຫຳນ້ອຍ. ບັກຫຳນ້ອຍ. ບັກຫຳເດ້ ຊື່ຫຍັງ? ຊື່ອ້າຍ. ຊື່ອ້າຍ. ສົມກັບອ້າຍ ຜູ້ໃຫຍ່ເນາະ. ອີກຜູ້ໄປໂຮງຮຽນເດ້ ຊື່ຫຍັງ? ຈອຍ. ຈອຍ. ອັນນີ້ເດ້ ອາເລີຍນີ້ເດ້? ຫຳນ້ອຍ. ຫຳນ້ອຍ. ຈອຍ ອ້າຍ ຫຳນ້ອຍ. ອັນນີ້ເດ້? ກ້ອຍ. ຮະ? ກ້ອຍປ້າ. ກ້ອຍ. ນາງກ້ອຍ ນາງອ້ອຍ. ຈື່ແລ້ວເດ້ພີ່ນ້ອງ. ຢ່າເຮັດຈັ່ງນັ້ນ ມັນໄຫ້ ມັນແຮ່ງບໍ່ມ່ວນ. ຈັກວ່າຊິເປັນໄຂ້ຈັກຕາກ ລູກເພິ່ນເປັນໄຂ້ ພໍ່ແມ່ພີ່ນ້ອງ ຄືເຫັນແລ້ວສະພາບແບບນີ້ ໂອ້ ອາກາດກໍຮ້ອນ ອົບອ້າວ ລູກນອນກໍຮ້ອນ ເປັນໄຂ້ກໍງ່າຍ. ເອົ້າ ເຮົາກໍຊິຈົບພຽງເທົ່ານີ້ເດີ. ຝາກກົດໄລ ກົດແຊ ກົດຕິດຕາມ ກົດແຊໃຫ້ພີ່ນ້ອງ ເພື່ອເປັນສະພານບຸນໃຫ້ລູກໆເພິ່ນນີ້ແຫຼະ. ຕາດີຕົນໃນຫຼານນ້ອຍນີ້ກຳລັງໃຫຍ່ ກຳລັງເປັນຕາແພງ ເພິ່ນກຳລັງອັນນີ້ເນາະ. ຝາກກົດແຊເດີ.